ມື້ນີ້ໃຊ້ສະບູທີ່ວ່າຕົວເອງເຮັດ ບໍ່ໄດ້ໃຊ້ສະບູແບບນີ້ມາດົນແລ້ວ. ຫາບໍ່ຮູ້ຈັກວ່າສະບູທີ່ວ່າເຮັດເອງໂດຍທຳມະຊາດ ມັນຊິດີກັບຜິວ. ສະນັ້ນມື້ນີ້ກໍເລີຍມາຣີວິວສະບູທີ່ເຮັດຂຶ້ນເອງ. ຜ່ານມາໃຊ້ສະບູແບບຕາມທ້ອງຕະຫຼາດທົ່ວໄປ, ແຕ່ມື້ນີ້ນຳສະເໜີສະບູທີ່ເຮັດໂດຍຕົວເອງ. ເຫັນວ່າຟອງນຸ້ມຫຼາຍ. ສະບູນ້ຳມັນທຳມະຊາດ ເຮັດໃຊ້ມາປະມານ 6 ເດືອນແລ້ວ ບໍ່ເຄີຍໃຊ້ສະບູນອກເລີຍ. ສະບູຕົວນີ້ແມ່ນສະບູກາເຟ ຜົງໝາກນາວ ແລ້ວກະມີຜົງໂກໂກ້.